ວັນທີ 16 ກໍລະກົດ 2026 ນີ້, ສາມອົງການຈັດຕັ້ງມະຫາຊົນ ບໍລິສັດລາວໂທລະຄົມ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໂດຍການເຂົ້າຮ່ວມເປັນປະທານໂດຍທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ມີຄະນະພັກ, ຄະນະອຳນວຍການໃຫຍ່, ຄະນະຜູ້ບໍລິຫານ, ພະນັກງານຈາກສາມອົງການຈັດຕັ້ງມະຫາຊົນ ແລະ ຜູ້ຕາງໜ້າຈາກລາວໂທລະຄົມສາຂາແຂວງທົ່ວປະເທດເຂົ້າຮ່ວມ. ການຈັດງານໃນຄັ້ງນີ້ ຈຸດປະສົງກໍເພື່ອຫວນຄືນມູນເຊື້ອອັນດີງາມ, ເຊີດຊູບົດບາດ ແລະ ຜົນງານຂອງແມ່ຍິງລາວ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງສົ່ງເສີມສັກກະຍະພາບຄວາມກ້າສະແດງອອກ, ຄວາມຄິດສ້າງສັນ ແລະ ທັກສະດ້ານດິຈິຕອນຂອງພະນັກງານຍິງ ໃຫ້ສາມາດກ້າວທັນການປ່ຽນແປງໃນຍຸກເຕັກໂນໂລຊີ. ເຊິ່ງພາຍໃນງານປະກອບມີສອງກິດຈະກຳຫຼັກຄື ການປະກວດຄົ້ນຫາພິທີກອນ MC ແລະ ການແຂ່ງຂັນ LTC Smart Women Smart AI Smart Women Smart Future. ສຳລັບການປະກວດພິທີກອນແມ່ນແນໃສ່ຄົ້ນຫາພະນັກງານທີ່ມີພອນສະຫວັນດ້ານການສື່ສານ, ມີທັກສະໃນການນຳສະເໜີ, ມີຄວາມກ້າສະແດງອອກ, ມີໄຫວພິບ ແລະ ບຸກຄະລິກະພາບທີ່ໂດດເດັ່ນ ເພື່ອພັດທະນາໃຫ້ເປັນພິທີກອນທີ່ມີຄຸນນະພາບຂອງອົງກອນໃນອະນາຄົດ. ສ່ວນການແຂ່ງຂັນດ້ານ AI ກໍໄດ້ຮັບຄວາມສົນໃຈຢ່າງກວ້າງຂວາງ. ບັນດາທີມເຂົ້າຮ່ວມໄດ້ນຳສະເໜີແນວຄິດ ແລະ ໂຄງການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນວຽກງານຕົວຈິງ. ການແຂ່ງຂັນດັ່ງກ່າວສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນ, ຄວາມສາມາດ ແລະ ຄວາມຄິດສ້າງສັນຂອງພະນັກງານຍິງລາວໂທລະຄົມ ໃນການຮຽນຮູ້ ແລະ ນຳໃຊ້ເຕັກໂນໂລຊີໃໝ່ໆ ເພື່ອຊ່ວຍຂັບເຄື່ອນການຫັນເປັນດິຈິຕອນ ແລະ ຍົກລະດັບປະສິດທິພາບຂອງອົງກອນ. ບັນຍາກາດພາຍໃນງານເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນ, ຄວາມສາມັກຄີ ແລະ ສຽງເຊຍຈາກບັນດາຄະນະນຳ ແລະ ເພື່ອນຮ່ວມງານ. ພາຍຫຼັງການແຂ່ງຂັນທີ່ເຂັ້ມຂຸ້ນ, ຜົນການຕັດສິນມີດັ່ງນີ້. ຜົນການປະກວດພິທີກອນ MC ລາງວັນຊະນະເລີດ ແມ່ຍິງໜ່ວຍ 9, ລາງວັນຮອງຊະນະເລີດອັນດັບ 1 ແມ່ຍິງໜ່ວຍ 6, ລາງວັນຮອງຊະນະເລີດອັນດັບ 2 ແມ່ຍິງໜ່ວຍ 4, ລາງວັນຊົມເຊີຍແມ່ຍິງໜ່ວຍ 1, ໜ່ວຍ 2, ໜ່ວຍ 3, ໜ່ວຍ 5 ແລະ ໜ່ວຍ 7, ລາງວັນ Popular Vote ແມ່ຍິງໜ່ວຍ 9 ແລະ ຜົນການແຂ່ງຂັນດ້ານ AI ລາງວັນຊະນະເລີດແມ່ຍິງໜ່ວຍ 6, ລາງວັນຮອງຊະນະເລີດອັນດັບ 1 ແມ່ຍິງໜ່ວຍ 8, ລາງວັນຮອງຊະນະເລີດອັນດັບ 2 ແມ່ຍິງໜ່ວຍ 1, ລາງວັນຊົມເຊີຍແມ່ຍິງໜ່ວຍ 2, ໜ່ວຍ 3, ໜ່ວຍ 4, ໜ່ວຍ 5, ໜ່ວຍ 7 ແລະ ໜ່ວຍ 9.